ຂາຍນ້ຳອ້ອຍຄັ້ນສັ່ງພັນມາຈາກໄທຄົບ 1 ເດືອນແລ້ວ ຈະໄດ້ກຳໄລເທົ່າໃດ? ໄປເບິ່ງກັນ. ສະບາຍດີ, ກາບສະຫວັດດີ FC ທີ່ຮັກທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງທອງສີສາວລາວ. ສຳລັບມື້ນີ້ເນາະ ກັບມາພົບມາພໍ້ກັບສາວສີສາວລາວອີກເຊັ່ນເກົ່າເຊັ່ນເຄີຍລະເນາະ. ແລະ FC ເດ ພາກັນຮັບຊົມຢູ່ໃສ? ຢູ່ລາວຢູ່ໄທ ຢູ່ໃກ້ຢູ່ໄກ ຄອມເມັນບອກສາວສີແດ່ເດີ. ມາພົບມາພໍ້ກັນໃນມື້ນີ້ເນາະທຸກຄົນ ກໍຈະມາພົບກັບສາວສີໃນເວີຊັນແມ່ຄ້າຂາຍນ້ຳອ້ອຍປັ່ນສັ່ງພັນຈາກໄທນັ້ນເອງເນາະພີ່ນ້ອງ. ເຊິ່ງເຮົາຂາຍອ້ອຍມານີ້ກໍຄົບ 1 ເດືອນເຕັມພໍດີແລ້ວເນາະພີ່ນ້ອງ. ມື້ນີ້ເນາະ ສາວສີກໍເລີຍວ່າຈະພາທຸກຄົນມາລວມຍອດກັນເນາະພີ່ນ້ອງ, ເພາະວ່າສາວສີຂາຍຕັ້ງແຕ່ວັນທີ 3 ເດືອນ 2 ມື້ນີ້ກໍເປັນວັນທີ 4 ເດືອນ 2 ດຽວເຮົາຊິມາລວມຍອດກັນມື້ວານນີ້ເນາະ ວ່າເຮົາຊິໄດ້ເທົ່າໃດ, ລາຍໄດ້ເຮົາໄດ້ເທົ່າໃດ, ລາຍຈ່າຍເຮົາໄດ້ເທົ່າໃດ ແລະ ກຳໄລເຮົາໄດ້ເທົ່າໃດນັ້ນເອງເນາະພີ່ນ້ອງ. ແຕ່ວ່າຕອນນີ້ເຮົາມາຂູດອ້ອຍກັນກ່ອນ, ດຽວຈັກໜ້ອຍລູກຄ້າມາຊື້ ເພິ່ນຊິບໍ່ມີອັນອ້ອຍກິນນັ້ນເອງເນາະພີ່ນ້ອງ. ປັດ ມັນບໍ່ແມ່ນລວງຫວາ. ສາວສີຫາກໍຮັບອັນມີດຂູດອ້ອຍມາໃໝ່ໆ ເຂົາດີໆ ໃສ່ເນາະ. ນີ້ທຸກຄົນ ສຳເລັດໄປລະລຳໜຶ່ງ. ມາເຖິງນີ້ ປ້າດໂທ້ ແມ່ເຖົ້າຂູດແປັບດຽວ ໄດ້ຈັກລຳ? ສອງ ສີ່ ຫົກ 10 ລຳວະນີ້. ປ້າດໂທ້ ແລ້ວໄວເນາະ. ພີ່ນ້ອງ ມື້ກີ້ເຮົາຂູດໄປໄດ້ລຳໜຶ່ງ ແມ່ເຖົ້າລາວໄດ້ 10 ລຳ ເພາະວ່າລາວຂູດແຕ່ເຊົ້າພຸ້ນລະເນາະພີ່ນ້ອງ. ບໍ່ແມ່ນຫຍັງດອກ ສາວສີຄາຂາຍເຄື່ອງແດ່ຫັ້ນນະ, ບາງທີລູກຄ້າເພິ່ນມາປັ່ນອ້ອຍປັ່ນຫຍັງ ສາວສີກໍເລີຍວ່າບໍ່ທັນເນາະພີ່ນ້ອງ. ບາງທີກຳລັງຂູດອ້ອຍຢູ່ ລູກຄ້າເພິ່ນມາຊື້ນ້ຳອ້ອຍ ແຕ່ຖ້າກັນດົນ ສາວສີກໍເລີຍຈ້າງແມ່ຂູດນຳ ລາຍໄດ້ກໍແບ່ງໆກັນເນາະພີ່ນ້ອງ. ຕອນປູກກໍໃຊ້ລາວນີ້ແຫຼະປູກ ປູກພ້ອມເສຍຫຍ້າພ້ອມເດ້ພີ່ນ້ອງ ຕອນແລກໆຫັ້ນນະ. ບັດຍາມນີ້ມີແຕ່ຂູດແລ້ວກໍປັ່ນ ແລ້ວກໍເງິນກໍມາແບ່ງກັນເນາະພີ່ນ້ອງ. ສາວສີກໍເປັນຜູ້ປັ່ນໃຫ້ແມ່ ເປັນຜູ້ຊ່ອຍຂູດຊ່ອຍ ເພາະວ່າບາງທີລູກຄ້າເພິ່ນມາຊື້ເປັນລິດເປັນຫຍັງ ເຮົາກໍຂາຍຫັ້ນນະ ມັນກໍເລີຍບໍ່ທັນກັນເນາະ ກໍເລີຍຈ້າງແມ່ຂູດຊ່ວຍເລີຍ. ລາຍໄດ້ກໍແບ່ງກັນ ຄັນເອົາເງິນໃຫ້ລ້າໆ ແລ້ວກໍພັດຊິອັນນັ້ນ ແລ້ວກໍພັດຊິບໍ່ຊ່າງຊິເອົາຫັ້ນນະພີ່ນ້ອງ. ທີ່ຈິງເຮົາກໍບໍ່ໄດ້ເອົາໃຫ້ດອກ ຕັ້ງໃຊ້ແຮງລາວຂູດ. ໂອ້ ບໍ່ຕາຍ ຖັງນີ້ຈົນລອກເບິດລະພີ່ນ້ອງ ຂູດຖັງທຸກມື້ທຸກມື້. ຂູດຄັກຢູ່ກໍ ຄັນອັນເຫຼັກອັນນີ້ເຂົ້າກໍຂູດງ່າຍຢູ່ ແຕ່ຄັນວ່າບໍ່ເຂົ້ານີ້ຂູດຍາກໆ ລື່ນປຶດລື່ນປຶດຢູ່ ຄັນບໍ່ເຂົ້າ. ຂູດແລ້ວເຮົາກໍຈະໄປລ້າງ ລ້າງແລ້ວຈັ່ງເອົາໄປປັ່ນໃຫ້ລູກຄ້າ. ບາງມື້ບໍ່ທັນເລີຍເດ້ພີ່ນ້ອງ ຂູດໄປແລ້ວຮອດບໍ່ທັນ ຮອດອັນຊິມາຕັດ ຮອດຊິມາລ້າງ ແຕ່ລູກຄ້າເພິ່ນມາຢືນຖ້າຢູ່ແຫຼະ. ມື້ໃດຮ້ອນໆນີ້ນະ ແຕ່ວ່າມື້ນີ້ກໍທຳມະດາ ໄດ້ຂາຍໄປເຈັດແປດຈອກແລ້ວແຕ່ເຊົ້າ. ໂອ້ ເຂົາເຈົ້າກໍຊ່າງອອກແບບເນາະພີ່ນ້ອງ ເຮັດໃຫ້ເຮົາຂູດງ່າຍໆ. ແລກໆ ສາວສີຄິດວ່າເຂົາເຈົ້າເອົາມີດຂູດເອົາ. ໂອ້ຍ ທີ່ຈິງແລ້ວບໍ່ແມ່ນ ບໍ່ໄດ້ຊິເປັນແລ້ວຈັກເທື່ອດອກ ເອົາມີດຂູດ ທັງກະດຽມແຂ້ວພ້ອມ ໄດ້ເອົາມີດຂູດ ເອົາມີດຂູດແຮ່ງກະດຽມແຂ້ວກ່ອນອັນນີ້. ອັນນີ້ຍັງວ່າໄວ ແຕ່ວ່າອ້ອຍເຮົາປ້ອງສັ້ນເນາະ ປ້ອງບໍ່ງາມ. ສາວສີບໍ່ໄດ້ອັນນັ້ນອອກນະ ບໍ່ໄດ້ເອົາໃບມັນອອກ ກໍເລີຍປ້ອງສັ້ນ. ເພິ່ນວ່າບິໃບອອກແລ້ວປ້ອງມັນຊິຍາວ ເຮັດໃຫ້ອ້ອຍເຮົາປ້ອງຍາວ ແຕ່ວ່າສາວສີບໍ່ຄ່ອຍໄດ້ລຳໄລ. ອາລົມແບບວ່າປູກ ຖິ້ມປູກຂວ້າງຫັ້ນນະ ແລ້ວກໍເອົາມາປັ່ນ. ງ່າຍເນາະ ມັນກໍຈະອອກເປັນເສັ້ນ ເປັນເສັ້ນ ເສັ້ນຍາວ ຄັກ. ຮຽບຮ້ອຍ. ອ້ອຍລຳໜຶ່ງກໍຍາວເຕີບຢູ່ ເຮົາກໍມາຕັດເຄິ່ງມາຈັ່ງຊິງ່າຍ. ມາພີ່ນ້ອງ ບາດນີ້ມາໄລ່ເບິ່ງເງິນກ່ອນ. ຫິວນ້ຳແຮງ. ສາວສີຈົດໄວ້ນີ້ຕັ້ງແຕ່ມື້ວັນທີ 3 ເດືອນ 2 ປີ 2026 ເນາະພີ່ນ້ອງ. ມີລາຍໄດ້ທັງໝົດ ແລ້ວກໍລາຍຈ່າຍ ແລ້ວກໍລາຍຮັບທັງໝົດເນາະ. ສາວສີຈົດຢູ່ນີ້ມີສາມອັນ ອັນນີ້ລາຍໄດ້ ອັນນີ້ລາຍຈ່າຍ ແລະ ອັນນີ້ລາຍຮັບຂອງແຕ່ລະມື້ເນາະ. ລາຍຈ່າຍຂອງເຮົານັ້ນກໍຈະມີຄ່ານ້ຳກ້ອນ ຄ່າຈອກ ຄ່າຝາ ຄ່າກວດດູດ ແລ້ວກະຈ້າງແມ່ເຖົ້າຂູດອ້ອຍເລີຍເນາະພີ່ນ້ອງ. ລຳໜຶ່ງລະ 2000 ລຳຍາວໆຫັ້ນນະ ລຳລະ 2000 ເນາະ ຈ້າງແມ່ເຖົ້າຂູດອ້ອຍ. ທີ່ຈິງຈອກກໍບໍ່ໄດ້ເປືອງດອກ ສອງສາມມື້ເບິດແພັກໜຶ່ງ. ນ້ຳກ້ອນກັບມື້ລະເປົາ. ມາ ດຽວເຮົາມາລວມກັນເນາະພີ່ນ້ອງ. ໂອ້ ລົມແຮງໆ ຊະມື້ນີ້. ດຽວເຮົາຊິລວມລາຍໄດ້ທັງເບິດກ່ອນ. ທຳອິດ 190,000 ມື້ທີສອງ 190,000 ມື້ທີສາມໄດ້ 130,000 ໄດ້ແສນກີບ. ມື້ທີສີ່ໄດ້ 135,000 ກີບ. ມື້ຕໍ່ມາໄດ້ 168,000 ມື້ຕໍ່ມາ 182,000 ມື້ຕໍ່ມາ 165,000 ມື້ຖັດມາໄດ້ 60,000 ໄດ້ໜ້ອຍແທ້. ມື້ຕໍ່ມາໄດ້ 211,000 ມື້ຕໍ່ມາໄດ້ 120,000 ມື້ຕໍ່ມາ 54,000 ກໍມີ. ມື້ຕໍ່ມາໄດ້ 184,000 ມື້ຕໍ່ມາ 263,000 ມື້ຕໍ່ມາ 300,000 ເທົ່າໃດ 387,000 ວູ້ ໄດ້ຫຼາຍແທ້ມື້ນີ້. ມື້ຕໍ່ມາ 228,000 ມື້ຕໍ່ມາ 280,000 ມື້ຕໍ່ມາ 270,000 ມື້ຕໍ່ມາອີກ 182,000 ມື້ຕໍ່ມາ 215,000 ມື້ຕໍ່ມາ 312,000 ມື້ຕໍ່ມາ 306,000 ມື້ຕໍ່ມາ 284,000 240,000 430,000 195,000 ບວກ 307,000 ບວກ 260,000 205,000. ຫູ ປາດໂທ້ ໄດ້ 6,223,000. ໂອ້ 6,223,000. ບັດນີ້ມາເບິ່ງລາຍຈ່າຍບາດນີ້ ຜູ້ໄດ້ຫຼາຍຢູ່ເດ້ພີ່ນ້ອງ 6,223,000 ພຸ້ນນະ. ມາເບິ່ງລາຍຈ່າຍ 129,000 ມື້ທຳອິດ ມື້ທີສອງ 44 ມື້ຕໍ່ມາ 44 ໂອ້ ມື້ຕໍ່ມາ 0 ກີບ ມື້ຕໍ່ມາ 132,000 ມື້ຕໍ່ມາ 22 22 22 ຕອນນັ້ນ 22 22 ນີ້ກໍຄືຕອນທີ່ບໍ່ທັນໄດ້ຈ້າງແມ່ຂູດເນາະ ເຮົາຂູດເອງ. ມື້ຕໍ່ມາ 0 ກີບ ມື້ຕໍ່ມາ 44,000 ມື້ຕໍ່ມາ 0 ອີກ ມື້ຕໍ່ມາ 44 ມື້ຕໍ່ມາ 0 ອີກ ມື້ຕໍ່ມາ 129,000 ເມື່ອຕໍ່ມາ 62 ຄັນນີ້ມາເລີ່ມຊິຈ້າງແມ່ເຖົ້າແລ້ວ ເມື່ອຖັດມາກໍ 62 ເມື່ອຖັດມາ 67 ບໍ່ມີສູນເລີຍບັດນີ້. ມື້ຕໍ່ມາ 112,000 ວ້າ ຈ່າຍຫຼາຍແທ້ ມື້ຕໍ່ມາ 72 ມື້ຕໍ່ມາ 42 ຕໍ່ມາ 76 ຕໍ່ມາ 104,000 ປ້າ ຈ່າຍຫຼາຍແທ້ ມື້ຕໍ່ມາ 52 ມື້ຕໍ່ມາ 82 ມື້ຕໍ່ມາ 22 ມື້ຕໍ່ມາ 42 ມື້ຕໍ່ມາ 105,000 ມື້ຕໍ່ມາ 72,000 ໂອ້ໂຫ ລາຍຈ່າຍ 1,604,000 ໄດ້ຢູ່ພີ່ນ້ອງ 6,223,000 ລົບ 1,604,000 ລາຍໄດ້ທັງເບິດຂອງເດືອນນີ້ໄດ້ຢູ່ 4,619,000 ວ້າວ ຕົບມື ໂອ້ ໄດ້ຫຼາຍຢູ່ເດ້ພີ່ນ້ອງ ເຮົາກໍຊິບວກຖືກຢູ່ຫວາ 4,619,000 ເຫັນແຕ່ຕົວເລກ ເງິນຈັກໄປໃສເບິດລະພີ່ນ້ອງ ດຽວມາບວກຄືນກ່ອນ ວ່າຊິຖືກບໍ່ 61 146 ບວກ 56 ບວກ 135 ບວກ 136 ບວກ 160 ບວກ 143 ບວກ 138 ບວກ 211 ບວກ 76 ບວກ 54 ບວກ 144 ບວກ 263 ບວກ 258 ບວກ 146 ບວກ 268 ບວກ 263 ບວກ 70 ເອົ້າ ພີ່ນ້ອງ ມັນຄືບໍ່ຖືກກັນ ບັດເຮົາບວກລາຍຈ່າຍຄືວ່າເຫຼືອຕັ້ງແຕ່ 3,500,000 ໂອ້ ສົງໄສເຮົາບວກຜິດ ດຽວບວກໃໝ່ກ່ອນເດີພີ່ນ້ອງ. ໂອ້ ພີ່ນ້ອງ ບວກຄືບໍ່ຕົງກັນຫວາ ສົງໄສມີຕົວໃດຕົວໜຶ່ງເຮົາໜ້າຈະລົບຜິດຫວາພີ່ນ້ອງ. ລາຍໄດ້ທັງເບິດນີ້ເຮົາໄດ້ຢູ່ 6,223,000 ກີບເນາະພີ່ນ້ອງ ແລະ ລາຍຈ່າຍທັງເບິດເຮົາຈ່າຍຢູ່ 1,604,000 ເນາະ ລະມາລົບກັນລະບໍ່ຕົງກັບອັນທີ່ວ່າສາວສີຈົດອັນລາຍໄດ້ແຕ່ລະມື້ລົງຫັ້ນນະພີ່ນ້ອງ ບາງທີກໍອອກ 4,619,000 ບາງທີກໍອອກ 4,625,000 ບາງທີກໍອອກ 4,623,000 ຕ້ອງມີຕົວໃດຕົວໜຶ່ງສາວສີລົບຜິດແລ້ວເນາະພີ່ນ້ອງ. ແຕ່ວ່າກໍຢ່າມັນ ໄດ້ຢູ່ປະມານນີ້ແຫຼະເນາະພີ່ນ້ອງ ລາຍຮັບຂອງເຮົາສະຫຼຸບເປັນເລກເຄິ່ງກາງຊະເນາະ ປະມານ 4,620,000 ນັ້ນເອງເນາະພີ່ນ້ອງ. ກໍຖືວ່າໂອເຄຢູ່ເດີ ເດືອນໜຶ່ງເຮົາຫາເງິນໄດ້ 4 ລ້ານ 4 ລ້ານ 4 ຄູນ 12 12 ເດືອນ ໂອ້ ໄດ້ 48 ລ້ານ ກໍໂອເຄຢູ່ເດ້ ຄັນຂາຍທຸກເດືອນເນາະພີ່ນ້ອງ. ແຕ່ວ່າຍາມອ້ອຍນີ້ເຮົາໄດ້ຂາຍຕັ້ງແຕ່ 3 ເດືອນ 4 ເດືອນນັ້ນເນາະພີ່ນ້ອງ. ເສຍດາຍ ເຮົາຄືບໍ່ຄິດໄດ້ຕັ້ງແຕ່ກ່ອນມັນເນາະພີ່ນ້ອງ. ຄັນເຮົາຄິດໄດ້ຕັ້ງແຕ່ກ່ອນ ເຮົາຄືຊິໄດ້ຫຼາຍກວ່ານີ້ເນາະພີ່ນ້ອງ. ສະຫຼຸບກະໄດ້ຢູ່ 4,620,000 ເນາະພີ່ນ້ອງ. ວ້າວ ຂໍຂອບໃຈ FC ທີ່ວ່າໃຫ້ຄຳແນະນຳຕັ້ງແຕ່ຕົ້ນຈົນຈົບກັນເລີຍເນາະພີ່ນ້ອງ. ແລ້ວກໍຕ້ອງຂໍຂອບໃຈຄວາມຮູ້ດີໆຈາກ FC ເນາະ ວ່າຂາຍນ້ຳອ້ອຍແນວໃດໃຫ້ລູກຄ້າຕິດອົກຕິດໃຈ ແລ້ວກໍຂາຍນ້ຳອ້ອຍແນວໃດໃຫ້ມີຄວາມຫວານ ແລ້ວກໍປູກແນວໃດໃຫ້ມີລົດຊາດຫວານ ແລ້ວກໍລຳຊື່ລຳງາມດີນັ້ນເອງເນາະພີ່ນ້ອງ. ສາວສີກໍຕ້ອງຂໍຂອບໃຈຫຼາຍໆ. ອັນທີ່ໄດ້ທັງເບິດນີ້ເນາະພີ່ນ້ອງ ໃນປັດຈຸບັນນີ້ກໍເຫັນແຕ່ຕົວເລກ ເງິນກໍຄືໄດ້ແຕ່ລະມື້ ສາວສີກໍເອົາໄປຊື້ນັ້ນຊື້ນີ້ເບິດແລ້ວແຫຼະ ແຕ່ວ່າໃຫ້ເຫັນຕັ້ງແຕ່ເທົ່ານີ້ເນາະ. ໂອ້ ຄັນວ່າຍັງທັງເບິດນີ້ກໍຄືຊິດີເດ້ເນາະພີ່ນ້ອງ. ຫຼືວ່າເດືອນນີ້ເຮົາເຮັດເອົາໃໝ່ບໍ່ພີ່ນ້ອງ? ເຮົາຕ້ອງທ້ອນລາຍໄດ້ຂອງເຮົາທີ່ວ່າຂາຍອ້ອຍຫັ້ນນະ ເອົາໄວ້ຕ່າງໜຶ່ງຕ່າງຫາກ ແລ້ວທ້າຍເດືອນມາສະຫຼຸບກັນກັບຕົວເລກກັບເງິນມັນຊິຕົງກັນຫຼືບໍ່ເນາະພີ່ນ້ອງ. ດຽວເດືອນນີ້ເຮົາມາເຮັດກັນເນາະ. ໂອເຄ ເອົາລະເນາະທຸກຄົນ ສຳລັບຄລິບນີ້ເນາະ ສາວສີກໍມີເລື່ອງມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມກັນແຕ່ສ່ຳນີ້ເນາະພີ່ນ້ອງ. ສາວສີກໍຕ້ອງຂໍຂອບໃຈ FC ຫຼາຍໆເນາະ ທີ່ວ່າຮັບຊົມຄລິບ ແລ້ວກໍເປັນກຳລັງໃຈໃຫ້ສາວສີຕັ້ງແຕ່ຕົ້ນຈົນຈົບນັ້ນເອງເນາະພີ່ນ້ອງ. ຂໍຂອບໃຈຫຼາຍໆ. ສຳລັບຄລິບນີ້ເນາະທຸກຄົນ ສາວສີກໍຕ້ອງຂໍຕົວລາໄປກ່ອນພຽງເທົ່ານີ້. ໄວ້ພົບກັນໃນຄລິບຕໍ່ໄປ. ໄປກ່ອນເດີ ບາຍບາຍ ຂໍຂອບໃຈ.